ໃສ່ບາດວັດ ບຸນເຂົ້າປະດັບດິນທີ່ອາລາສກາ ເມືອງແອງເຄເຣດ ອາລາສກາ. ໃຊ່ລະຄັບ ໂອ້ ບັດຮຽບຮ້ອຍ ຮຽບຮ້ອຍ ທະຫານຫວຽດ ຕ້ອງແນງ ຕ້ອງແນງ ຕ້ອງແນງ. ມີງານບຸນວັດລາວ ບຸນເຂົ້າປະດັບດິນ ເຕັມແຕ່ປະຊາຊົນລາວທັງນັ້ນ ລາວທັງນັ້ນເຕັມນີ້. ມາເດີ ມາເດີ ມາໃສ່ບາດເດີ ພີ່ນ້ອງອາລາສກາເຮົາທັງນັ້ນນີ້. ງານເຊົ້າ ງານເຊົ້າ ອາກາດສົດໃສດີມື້ນີ້. ໄປ ຕຽມຖົງບັກໃຫຍ່ມາໃສ່. ອາກາດແຈ້ງດີ. ເລີ່ມໜາວແລ້ວເດ້ ໄດ້ ມີບັນຫາແລ້ວ. ຖ່າຍ ບໍ່ໄດ້ຖ່າຍເອົາຕົວເອງບໍ່? ຖ່າຍເອົາຕົວເອງ. ບໍ່ໄປ ຖ່າຍເອົາຕົວເອງ. ຕຽມໃສ່ບາດແລ້ວຕອນນີ້. ອ້າວ ຂຶ້ນຫຼັງອີ່ຫຼີເດ້ ສັງເກດບໍ່? ໜ້ອຍ ມື້ນີ້ບໍ່ຫຼາຍມື້ນີ້ ມື້ນີ້ຄົນບໍ່ຫຼາຍເນາະ. ທຳມະດາບໍ່ມີຄົນຍ່າງ. ແມ່ນໆ ຄາວຽກຄາວງານໄປ. ນີ້ກໍຖ່າຍນີ້ແລ້ວກໍໄປແລ້ວເດ້ບັດນີ້. ໂອ້ ນີ້ນາງງາມມາແລ້ວ ນາງງາມອາລາສກາ ໃສ່ບາດໃສ່ພົກ ມື້ນີ້ທຳບຸນທຳສິນແລ້ວມື້ນີ້ນະ. ມື້ນີ້ທຳບຸນມື້ນີ້ນະ. ຫາຄົນນີ້ເດີ. ຂໍໃຫ້ຕັ້ງໃຈ ຂໍໃຫ້ໄດ້ບຸນຫຼາຍໆ ຂໍໃຫ້ໄດ້ ຄິດໃດຂໍໃຫ້ໄດ້ສົມດັ່ງປາດຖະໜາ ຄິດຢູ່ບໍ່ຕົກຢ່າຫຼົງເດີ. ນັ້ນໆ ຄິດເງິນໃຫ້ໄດ້ເງິນ ຂໍໃຫ້ຖືກເລກສາມໂຕ. ຈັ່ງຊັ້ນລະລະ. ຖ່າຍໄວ້ແຕ່ລະປີ ແຕ່ລະປີເດ້ ເຂົາຕັກບາດ ພໍໄດ້ເຫັນ ພໍໄດ້ເບິ່ງ ພໍໄດ້ເບິ່ງ ແລ້ວກໍເອົາໄປລົງອັນຢູທູບໄວ້ ພໍໄດ້ເບິ່ງ ສຳບາຍເບິ່ງ ເອົາລົງຢູທູບ. ແມ່ອອກຍົນທອງມາທຳບຸນມື້ນີ້ນະ. ທຳແຕ່ແກ້ວຫຼາຍ ມື້ນີ້ມາທຳບຸນ ມື້ນີ້ມາທຳແທ້ ມື້ນີ້ນະ. ບໍ່ໄດ້ທຳກັບແກ້ວມື້ນີ້ນະ. ບໍ່ໄດ້ທຳກັບແກ້ວມື້ນີ້ນະ. ປະແກ້ວມື້ນີ້. ທຳກັບແກ້ວບໍ່ໄດ້ທຳມື້ນີ້. ຂັບຈອກ ທຳບຸນລູກດຽວມື້ນີ້. ພີ່ນ້ອງລາຊະການທັງຫຼາຍ ມື້ນີ້ນະ ມາທຳບຸນ ບຸນເຂົ້າປະດັບດິນ. ມາທາງນີ້ແຈ້ງເນາະ. ທຳບຸນ ທຳບຸນ. ມາແລ້ວ ມາແລ້ວ ທ່ານຫ້ອຍເພິ່ນນະ ໂອ້ ມາທຳບຸນມື້ນີ້ນະ ທຳບຸນ ທຳບຸນ ທຳບຸນທີ່ວັດລາວອາລາສກາ. ມີແຕ່ຜູ້ງາມໆເດີທັງນັ້ນນີ້. ອາກາດດີເດ້ມື້ນີ້ເນາະ ໜ້າຕາສົດໃສຜູ້ໃດກໍ. ແມ່ຮ້າງແມ່ໝ້າຍທັງນັ້ນ ໃສ່ບາດ ບັງຂ້ອຍເດີ ບັດນີ້ ຄູຕົວນີ້ບັງເດີ. ທຳບຸນຫຼາຍໆນະແມ່ອອກເດີ ຊາດໜ້າຈະໄດ້ຜົວຫຼໍ່ໆ ເອີ. ໄດ້ຜົວຫຼໍ່ໆນັ້ນແຫຼະ ເອີ. ບັນດາແມ່ອອກທັງຫຼາຍ ມາທຳບຸນທຳສິນມື້ນີ້ນະ ເດືອນສະຫຼານ ເອົາ ແມ່ອອກຕ່າງລັດກໍມາ. ມື້ນີ້ແມ່ອອກຈັບຂະໜົມ ມື້ນີ້ແມ່ອອກບໍ່ໄດ້ຈັບຈອກ ແມ່ອອກຈັບຂະໜົມ ເອີ ມື້ນີ້ແມ່ອອກຈັບຂະໜົມ. ແຕ່ມາໄກເດ້ ມາໄກເດ້ຜູ້ນີ້ເດ້ ເອີ ມາແຕ່ຕ່າງລັດຕ່າງເມືອງ ມາໃສ່ບາດ ມາແຕ່ມິນນິໂຊຕາພຸ້ນເດ້. ພວກກັນ ແມ່ອອກ ຊ່ອງແມ່ອອກນະ ມາແຕ່ບ້ານນາຄວາຍ ມາເດີ ມາເດີ ມາໃສ່ບາດເດີ ທີ່ອາລາສກາ ອາລາສກາ ຍາມນີ້ເປັນອາກາດດີໆເດ້ນີ້. ມາທຳບຸນ ທຳບຸນ ມື້ນີ້ບໍ່ໄດ້ຈັບຈອກ ມື້ນີ້ຈັບຂະໜົມ ເຊົາຈອກ ມື້ນີ້ເຊົາຈອກ ຈັບຂະໜົມ ຈັບເຂົ້າ ເອີ ທຳບຸນຫຼາຍໆ ແມ່ອອກເອີຍ ໄດ້ຜົວຫຼໍ່ໆປີໜ້າ. ຖ້າເປັນແມ່ຮ້າງແມ່ໝ້າຍກໍຈະໄດ້ຜົວສອງຊ້ອນນະ ບັດນີ້ໃສ່ບຸນ ທຳບຸນຫຼາຍໆ. ທຳບຸນ. ມາຫຼາຍໃນເຂົ້າກຳມື້ນີ້. ໂອ້ຍ ບ່ອນກໍມາມື້ນີ້ ສະບາດ ສະບາດ. ໂອ້ຍ ກໍມາສະບາດ ງາ. ໄປຈະໝົດແລ້ວຕອນນີ້. ມາໃສ່ບາດ ສາວນ້ອຍມາໃສ່ບາດມື້ນີ້ນະ. ນາງແອດມາໃສ່ບາດແລ້ວ ມັນຈະພົ້ນອັນຟ້າແດດຢູ່ນີ້. ນາງແອດມາໃສ່ບາດແລ້ວມື້ນີ້ນະ ຟ້າແດດຢູ່ນີ້ນະ. ທຳບຸນ ທຳບຸນ. ພັກວຽກ. ລະເບິດແລ້ວ ໃສ່ບາດເຂົ້າກຳ ໂອ້ຍ. ບອກມັນເດ້ ເວລາຕັກບາດໄປຈັບຝາບອກຝາບາດ. ເບິດລະ ເບິດເລີຍ. ເຮັດດອກບຸນໃນວັດໃນວາ ຊິໄດ້ອີ່ຫຍັງ ເຮົາຊິໄດ້ເງິນກໍເຮົາຫາເອົາເອງ. ຊິດີຊິຊົ່ວກໍເປັນໄປເອງຂອງມັນ. ບໍ່ສົນໃຈນຳດອກ ຕາຍກໍຕາຍໄປແລ້ວ. ຄົນລັກສະນະເຊັ່ນນີ້ເພິ່ນວ່າອະກະຕັນຍູ ບໍ່ຮູ້ຄຸນຄົນອື່ນ. ພໍ່ແມ່ມາຮອດແລ້ວ ໂອ້ ມາຮອດເຫັນຄົນອື່ນໄດ້ກິນແຊບກິນນົວ ຕົວເອງກໍເລຍໃບຕອງຈັ່ງຊີ້ ມັນກໍສາບກະແຊງແນວ. ຄັນບໍ່ເຊື່ອແນວ ໄປເບິ່ງໝໍລຳເລື່ອງ ແມ່ອອກໂທມາແລ້ວ ຟັງພໍ່ສະຫຼາດນ້ອຍ. ລາວຈົນເຖົ້າແລ້ວແມ່ອອກ ກໍຍັງພໍ່ສະຫຼາດນ້ອຍເທົ່າມື້ນີ້. ມີຕາກໍຕາບໍ່ບອດ ມີຫູກໍຫູບໍ່ໜວກ ມີໃຈກໍໃຈບໍ່ບອດ. ວ່າສຳຄັນບໍ່ໃຈ ເຍອະແຍະອາຫານ ເຕັມ ຕາເຮົາມີຢູ່ ແລ້ວໃນພົບເບື້ອງໜ້າ ເພິ່ນວ່າ ເພິ່ນບໍ່ມີການຄ້າວານິດ ໄປຄ້າໄປຂາຍ ເຮັດກະສິກຳກໍບໍ່ໄດ້ ອາໄສຜົນບຸນ ແລ້ວກໍຜົນຂອງບາບຂອງເຮົານີ້ແຫຼະ. ເມື່ອໂອກາດ ເພິ່ນໂອກາດໃຫ້ມາຫາ ຂ້າໄຫວ້ພະລັດຕະນະໄຕ ເພິ່ນວ່າບຸກຄົນໃດມີສິນນີ້ ເທວະດາເຂົາຊິໂຫມເຂົ້າມາໃກ້ ແຕ່ຂ້າບໍ່ມີສິນ ໃກ້ມະນຸດນີ້ ມະນຸດກິ່ນເໝັນໆ. ແມ່ຊິເຄີຍໄດ້ຍິນເລື່ອງນີ້ເນາະ. ເພາະນັ້ນເຂົາເຈົ້າກໍຕ້ອງການສ່ວນບຸນສ່ວນກຸສົນ ໂດຍສະເພາະເທວະດາໃກ້ໆຕົວເຮົາ ພູມມະເທວະດາ ລຸກຂະເທວະດາ ເຮົາກໍອຸທິດໄປຫາ. ແລ້ວໂຕທີຫ້າ ປຸບພະເປຕະພຣີ ອຸທິດບຸນກຸສົນໃຫ້ແກ່ເປຕະຊົນ ຫຼືວ່າບຸກຄົນຜູ້ລ່ວງລັບດັບຂັນໄປ. ເຮົາກໍເປັນຫຼັກປະກັນວ່າ ໂອ້ ຖ້າເພິ່ນໃນຄາວເປັນມະນຸດ ເພິ່ນໄດ້ສ້າງກຸສົນລະກຳ ຫຼືກຳອັນເປັນກຸສົນໄດ້ຫຼາຍຢູ່ແລ້ວ. ອັນທີສອງ ອະຕິທິພີ ແຂກຄົນໄປມາຢ້ຽມຢາມຖາມຂ່າວເຮືອນຊານບ້ານແປ້ງ ເຮົາກະແຕ່ງເຂົ້າແຕ່ງນ້ຳສູ່ກິນ ໃຫ້ເງິນໃນການເດີນທາງກໍວ່າກັນໄປເນາະ ແມ່ອອກເຮັດຢູ່ແລ້ວ. ອັນຕໍ່ມາ ເອີ້ນວ່າລາຊະອຸປະຖຳຄູບາອາຈານ ເພິ່ນກໍມີເຫື່ອມີແຮງ ໄດ້ຮັກສາຮີດຮັກສາຄອງ ສຶກສາພະທຳວິໄນ ປະພຶດປະຕິບັດໄດ້ຜົນຈັ່ງໃດ ກໍມາເຜີຍແຜ່ແກ່ຍາດແກ່ໂຍມ. ເຮົາອຸທິດຫາບຸກຄົນຜູ້ລ່ວງລັບດັບຂັນໄປແລ້ວ ເພິ່ນໄດ້ຮັບ ເພິ່ນກໍອະນຸໂມທະນາເອົາ. ສ່ວນໜຶ່ງເຮົາກໍແບ່ງພີ່ແບ່ງນ້ອງເດ້ ແນວຢູ່ແນວກິນ ເຂົ້າຕົ້ມຂະໜົມ ອີ່ຫຍັງຕ່າງໆ. ເພາະນັ້ນ ເມື່ອໄປວາງໄວ້ໃນສະຖານທີ່ໃດໜຶ່ງ ແຕ່ເດິກໆແລ້ວ ແຕ່ 3 ໂມງເຊົ້າ ຫຼື 4 ໂມງເຊົ້າ ເພິ່ນກໍໄຕ້ທຽນແລ້ວ ໄຕ້ທຽນແລ້ວໄປມັນງາມແລ້ວ. ນີ້ພຶດຕິກຳເຊັ່ນນີ້ໃນທາງພາສາທ້ອງຖິ່ນເອີ້ນວ່າເຂົ້າປະດັບດິນ. ມັນ ບັນຍາຍ ເບິ່ງແລ້ວມັນງາມ. ວັດລາວລັດສະການ ເຫຼືອຈັ່ງຫັ້ນ ເມື່ອເບິດວາລະໄປ ກໍເປັນອາຫານຂອງນົກຂອງໜູ ຂອງສັດສາວາສິ່ງອື່ນໆ. ໃນທາງພະພຸດທະສາສະໜາ ການກະທຳເຊັ່ນນີ້ເພິ່ນວ່າ ປຸບພະເປຕະພຣີ ໜຶ່ງ ກັບມາແລ້ວ ມາເດີ ເອົາບຸນນຳກັນເດີ. ກິນຊິໄວບໍ່ບາດນີ້? ເອົາຂອງເກົ່າເຮົາ ເອົາຂອງເກົ່າປະດັບດິນ ພີ່ນ້ອງ. ກໍເມື່ອອາບນ້ຳແຕ່ງຕົວ ພຸດເຂົ້າປະດັບດິນທີ່ວັດລາວລັດສະການ. ນີ້ແມ່ນແມ່ຄົວທັງຫຼາຍ ລາບງົວລາບຄວາຍ ຖວາຍຄູບາອາຈານເພິ່ນກໍ ມີໝົດທຸກຢ່າງ ອາຫານຫຼາຍ ອາຫານຫຼາຍ ເພິ່ນກໍແຜ່ເມດຕາອຸທິດສ່ວນບຸນສ່ວນກຸສົນ ຢາດນ້ຳໄວ້ທານໄປໃຫ້. ເພາະນັ້ນບຸນ ເມື່ອມາໃຊ້ຊີວິດຮ່ວມກັນແລ້ວ ມັນກໍເປັນຂອງທຳມະດາພີ່ນ້ອງ. ບາງເທື່ອກໍຜູ້ໜຶ່ງໃຈຮ້ອນ ຜູ້ໜຶ່ງໃຈເຢັນ ຜູ້ໜຶ່ງມັກລະອຽດ ຜູ້ໜຶ່ງມັກບໍ່ລະອຽດ ເປັນຂອງທຳມະດາ. ແຕ່ສຳຄັນທີ່ສຸດເພິ່ນວ່າໃຫ້ເຮົາຍາວໄວ້ ຮັກແພງກັນໄວ້ ເປັນຂອງທຳມະດາແມ່ນບໍ່? ເຮົາຍັງເປັນມະນຸດປຸຖຸຊົນ ຂໍ້ບົກຜ່ອງເປັນເລື່ອງຂອງມະນຸດນະ ການໃຫ້ຄວາມເອື້ອເຟື້ອ ໃຫ້ອະໄພ ໃຫ້ນ້ຳໃຈກັນໃຈ ເປັນຜູ້ທີ່ມີຈິດໃຈອັນສູງສົ່ງ ປຽບດັ່ງເທວະດາ. ມື້ນີ້ກໍຄືກັນ ໃນຮີດ 12 ຄອງ 14 ໜຶ່ງໃນຮີດນັ້ນກໍຄື ເດືອນ 9 ລັບ ຫໍ່ເຂົ້າປະດັບດິນ ເດືອນ 9 ແຮມ 14 ຄ່ຳ ຕາມທີ່ເຄີຍເຮັດມາແຕ່ດຶກດຳບັນ. ເຮົາກໍເຫຼື້ອມໃສ ແລະ ກໍສົ່ງເສີມສະຕິປັນຍາຂອງສາທຸຊົນ ຈົນກວ່າຈະສິ້ນສຸດແກ່ເວລາສືບຕໍ່ໄປ. ເບື້ອງຕົ້ນກໍຂໍອະນຸໂມທະນາ ໃນກຸສົນລະຈິດກຸສົນລະສັດທາຂອງພໍ່ອອກແມ່ອອກ ທີ່ມີຈິດໃຈອັນດີອັນງາມ. ເວົ້າແລ້ວກໍຂໍແວະໜ້ອຍໜຶ່ງແມ່ອອກ ເປັນຫຍັງເຂົາຈະເອີ້ນພໍ່ອອກ? ເປັນຫຍັງເຂົາຈະເອີ້ນແມ່ອອກ? ພາສາບ້ານເຮົານະ ຫຼາຍຄົນກໍຮູ້ແລ້ວນະ ເຂົາເລີຍບໍ່ຕອບດອກ ໃຫ້ຄົນທີ່ຍັງບໍ່ເຄີຍໄດ້ຟັງໄດ້ຟັງ. ບໍ່ແມ່ນພໍ່ງອກແມ່ງອກເດີ ຄົນລະຄວາມໝາຍ. ຄັນງອກຮູ້ນີ້ມັນຕ້ອງໄປຍ້ອມເນາະ. ອອກໃນທີ່ນີ້ໝາຍເຖິງແນວ ຊີວິດຂອງເຮົາມັນມີພາລະ ເພິ່ນວ່າຜູ້ຄອງເຮືອນ ຄະລືຫັດຜູ້ຄອງເຮືອນມີພາລະວຽກງານລູກຜົວລູກເມຍ ວຽກສະມາປິມາເພ ວຽກສ່ວນໂຕ ວຽກສ່ວນລວມ ຫາເງິນຫາຄຳ ມັນພັນທະນາການເຮົາຕະຫຼອດເວລາ ກໍເລີຍວາງວຽກນັ້ນໄວ້ ອອກຈາກຄວາມຫຍຸ້ງຍາກ ອອກຈາກພາລະຊົ່ວຄັ້ງຊົ່ວຄາວ ເພື່ອຊິເຂົ້າຫາສິນຫາທຳ ເຂົ້າຫາທາງທານ ເຂົ້າຫາທາງສິນ ເຂົ້າຫາທາງພາວະນາ. ອອກຈາກວິຖີຊີວິດທີ່ວຸ່ນວາຍ ຂະສັດຕະຊີວິດມາຮັກສາສິນ. ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອັດຖາສິເມ ອາກາສິເມ ຍາຕິມິດຕາ ສະຂາຈະເມ ເຕຕະນັງ ທັກຂິນັງ ທັດສາ ປຸບເພ ກະຕະມະນຸດສະຣັນຕິ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ອັນເປັນທີ່ຍຶດໜຽວຈິດໃຈ ອັນເປັນຫຼັກໄຊໃນທາງພະພຸດທະສາສະໜາ. ຂໍຖວາຍຄາລະວະມາຍັງພະມະຫາເຖລະ ພະເຖລານຸເຖລະ ໝາຍມີຍາທ່ານ ດອກເຕີ ບຸນໄທ ເປັນຜູ້ມີພັນສາສູງສຸດ ເປັນປະມຸກເປັນປະທານໃນສະຖານທີ່ແຫ່ງນີ້. ຂໍຈະເລີນສຸກຈະເລີນທຳ ຂໍຄວາມຜາສຸກຮົ່ມເຢັນຈົ່ງບັງເກີດມີແດ່ສາທຸຊົນຄົນດີ ຜູ້ໃຝ່ບຸນໃຝ່ກຸສົນສະແຫວງຫາ. ສັງຄັງນະມາມິ. ສາທຸ ອຸກາສາ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທີ່ຈິງຄັນບໍ່ອາໄສບາລະມີຍາທ່ານໃຫຍ່ ຖາວອນ ຖາວະລະທຳໂມ ເພິ່ນຊິບໍ່ເຮັດໃຫ້ດອກ. ເພິ່ນວ່າເພິ່ນຊິເຮັດແລ້ວເທື່ອດຽວລະຢ່າ ເພິ່ນກະຄາວຽກຫຼາຍ ອາຈານຂໍເພິ່ນກະເລີຍເຮັດໃຫ້ ເພາະວ່າເຮັດຕົວຢ່າງ ຕົ້ນແບບກະມາຈາກຫໍພະບາງ ຢູ່ຫຼວງພະບາງ ອໍຣິຈິນໍຢູ່ພຸ້ນ ຫໍພະບາງ ຫຼື ວັດຊຽງທອງ ອັນນັ້ນເປັນວັດຫຼວງ ເປັນສາງຫຼວງ ແຕ່ເຮົານີ້ເປັນ ເຮົາກໍຈຳລອງມາ ເຮົາກໍຕ້ອງປະກາດໃຫ້ຍາດໂຍມໄດ້ຮູ້ ເຮົາກໍໄດ້ຕົ້ນແບບ ເຮົາກໍຕ້ອງຍົກຍ້ອງເພິ່ນວ່າໄດ້ຕົ້ນແບບມາຈາກເພິ່ນໃນສ່ວນນັ້ນ ເມືອງແອງເກິລ ອາລາສກາ ເປັນການເອົາສິລະປະທີ່ມີຄຸນມີຄ່າໃນທາງດ້ານຈິດໃຈ ແລ້ວກະເປັນປິດສະໜາທຳ ໃຫ້ເພິ່ນວ່າໃຈກາງຈັກກະວານ ຫຍັງກະວ່າກັນໄປ ເຮົາຊິແມ່ນກະວ່າກັນໄປ ຕາມຄະຕິໃນ ໄດ້ນານເລີຍ ເວົ້າງ່າຍໆວ່າຢູ່ຕະຫຼອດໄປນີ້ ເຂົາກະເລີຍຫາອຸປະກອນ ກະໄດ້ອາລູມິນຳ ອາລູມິນຳຢ່າງໜາເລີຍນະ ອັນທີໜຶ່ງນີ້ທົນ ອັນທີສອງແລ້ວ ໃຫ້ມັນສວຍງາມ ໃຫ້ມັນເຂົ້າກັບສັດກັບສ່ວນກັບສາລາຂອງເຮົາ ເຂົ້າກັບສວດກັບຊົງມັນ. ເພາະນັ້ນຖ້າບໍ່ແມ່ນຊ່າງມືອາຊີບອີ່ຫຼີກະຊິເຮັດຍາກເລີຍ ເຮັດບໍ່ໄດ້ເລີຍ. ເພາະສະນັ້ນອາຈານກະເລີຍວ່າ ມັນເປັນຊ່າງມືອາຊີບອີ່ຫຼີ ເພິ່ນກະເປັນຊ່າງເກົ່າ ຊ່າງຊົ່ວຢູ່ຄົນລະຕະກູນນາຍຊ່າງບ້ານເພິ່ນ ເພາະວ່າສາລາມັນຮັບຮູ້ໂດຍກົດໝາຍ ເຮົາກະໄດ້ປີກາຍນີ້ນະ ເຮົາກະໄດ້ປີກາຍນີ້ ເດືອນ 2 ວັນທີ 4 ພໍເດືອນ 2 ວັນທີ 4 ແລ້ວ ເດືອນ 2 ວັນທີ 9 2025 ອາຈານໄດ້ອອເດີ ເຮືອນໂຊຟາ ຢູ່ທີ່ທາງຢູ່ທີ່ໂອໄຮໂອ ກໍມີນາຍຊ່າງໃຫຍ່ພຸ້ນ ເພື່ອວ່າຊິແລ້ວນີ້ ກະວ່າຊິໄດ້ຍົກຊັມເມີປີນີ້ ກະບໍ່ໄດ້ຍົກ ບໍ່ແລ້ວ ມັນຍົກຍາກ. ຕື່ນແລ້ວແຕ່ເຊົ້າໆ ຊວນກັນ ບໍ່ຈັກເອົາລົງນ້ຳແດ່ ບໍ່ຈັກເອົາຂຶ້ນໂຄກແດ່ ເອົາ າຍ້າຍໃຕ້ວັດ ມາຮ່ວມວັດ ບ້ານເຮົາກໍມ່ວນເດ້ ແຕ່ຍັງນ້ອຍກໍໄດ້ ແຕ່ກໍໄປຫາລອຍກິນໃນປ່າແຫ້ງ ຊີ້ນແຫ້ງ ເຂົາວ່າງປັບ ຈັບກິນ ອາຫານ ອາຫານ ກິນແລ້ວກໍເວົ້າວ່າຈັ່ງໃດວ່າ ຄືວ່າຈາງໆເລີຍວ່າຊັ້ນ ຜີກິນແລ້ວຈາງວ່າຊັ້ນ ຈາງແມ່ນບໍ່ແມ່ນແລ້ວກໍເວົ້າ ບາງຄົນກໍມ່ວນໄປອີກແບບໜຶ່ງ ຍາມນີ້ມັນເປັນໜ້າຝົນ ໜ້າຝົນ ໜ້າທຳໄຮ່ທຳນາ ຄັນບຸນເຂົ້າປະດັບດິນ ປູກເຂົ້າສະຫຼາດ ກໍຄືເຫັນ ຄືວ່າຊ່ວງຢູ່ໄຮ່ຢູ່ນາ ແຕ່ວ່າຢູ່ອາເມລິກາເຮົາກໍພາກັນເຮັດປະຕິບັດ ກໍຖືວ່າສືບທອດ ມາຢູ່ເນາະ ສິ່ງທີ່ພໍ່ແມ່ເຄີຍທຳມາ ກໍຖືວ່າເປັນໜ້າທີ່ຂອງເຮົາສືບຕໍ່ໄປ ໃຫ້ລູກໃຫ້ຫຼານນຳພາຕາມທີ່ເຮົາເຮັດໄດ້ ຕາມທີ່ເຮົາໄດ້ເຮັດຜ່ານມາ ບໍ່ໃຫ້ມັນສິ້ນສຸດ. ເປັນອາຫານເຍອະແຍະ. ເຍອະແຍະອາຫານ. ຂໍໂອກາດພໍ່ແມ່ຄູບາອາຈານທຸກທ່ານ ຢ່າງສູງ ຈະເລີນສຸກຈະເລີນພອນ ມາຍັງສາທຸຊົນ. ມື້ນີ້ກໍເປັນມື້ສັນວັນດີ ມື້ສັນວັນຊອບ ມື້ປະກອບວັນງາມ ທີ່ເຮົາໄດ້ເຕົ້າໂຮມ